ນີ້ເປັນການຕຽມຍອດພັນ. ອັນນີ້ເປັນພັນສີດາສີມ່ວງ ຫຼືວ່າສີດາສີອິດເນາະ. ອັນນີ້ເປັນພັນມາຈາກຈີນ ຂອງຈີນເນາະ ຊື້ກິນຢູ່ຕະຫຼາດ ແລ້ວເຮົາກໍມາກາແກ່ນເອົາເນາະ ກາແກ່ນເອົາ ໄດ້ຕົ້ນພັນມາແລ້ວ ເຮົາກໍ ໂຕນີ້ໄດ້ປີສອງປີແລ້ວ ເຮົາຕັດແຕ່ງແລ້ວເນາະ. ອັນນີ້ເປັນຕົ້ນຕໍທີ່ເຮົາຈະມາສຽບເນາະ. ອັນນີ້ເປັນພັນພື້ນເມືອງເນາະ ພັນພື້ນເມືອງເຮົາຈະມາສຽບ. ຖືວ່າຕົ້ນນີ້ມັນຈະມີແຕກອອກສອງກິ່ງສອງງ່າເນາະ ສອງກິ່ງສອງງ່າ ຈະສຽບທັງສອງງ່າເລີຍ ເປັນຕົ້ນຕໍເນາະ. ຖືວ່າຕົ້ນສ່ຳກັບໄມ້ຖູ. ອັນນີ້ເປັນຂັ້ນຕອນການກຽມຈະສຽບເນາະ ເຮົາກໍຈະລິໃບອອກ ລິໃບອອກແລ້ວເຮົາກໍມາຕັດເນາະ. ອັນນີ້ເຮົາກໍມາຕັດ ເຮົາຈະຕັດທັງສອງກິ່ງເນາະ. ແຕ່ວ່າອັນນີ້ເຮົາຕັດ ພາຍຫຼັງເຮົາຕັດອອກແລ້ວ ເຮົາກໍຊິໄດ້ມາອະນາໄມ ຫຼືວ່າຕັດຊີ້ນເນາະ ບ່ອນມັນຊ້ຳມັນອອກ ມັນຈະບໍ່ໃຫ້ມັນຊ້ຳ ຖ້າຊ້ຳມັນກໍຊິເນົ່າ. ແຕ່ວ່າການນັ້ນ ຫຼັງຈາກເຮົາແລ້ວ ແລ້ວເຮົາກໍມາຜ່າເນາະ. ນີ້ຖືວ່າເປັນການຜ່າ ສຽບຍອດແບບຜ່າລີ້ມ ຜ່າລີ້ມເນາະ. ພາຍຫຼັງຜ່າລີ້ມເນາະ ຜ່າລີ້ມແລ້ວ ແລ້ວເຮົາກໍມາກຽມກິ່ງພັນດີ ຫຼືວ່າຕາພັນດີເນາະ. ເຮົາກໍມາເລືອກເອົາບ່ອນຕາທີ່ສົມບູນ ທີ່ຈະແຕກໄດ້ໄວທີ່ສຸດເນາະ. ຫຼັງຈາກນັ້ນເຮົາກໍມາຕັດເນາະ ເຮົາມາຕັດ ຕັດແຕ່ງຄືເກົ່າກັບຕົ້ນຕໍເນາະ. ເຮົາກໍມາອະນາໄມ ມາຕັດແຕ່ງບ່ອນທີ່ຊ້ຳອອກ ແລ້ວຫຼັງຈາກນັ້ນເຮົາກໍມາເຊືອນໃຫ້ເປັນປາກສະຫຼາມ ຫຼືວ່າເປັນລີ້ມເນາະ ເປັນຮູບລີ້ມເນາະ ເພື່ອວ່າໃຫ້ໃນການສຽບງ່າຍເນາະ. ພາຍຫຼັງເຮົາເຊືອນໃຫ້ມັນເປັນປາກສະຫຼາມ ເປັນຮູບລີ້ມແລ້ວ ເຮົາກໍເອົາມາຕັດມາທຽບໃສ່ໃຫ້ມັນໄດ້ເໝາະສົມກັບລີ້ມທີ່ເຮົາຜ່າໄປຫັ້ນເນາະ ໂດຍການເອົາສຽບໃສ່ໃຫ້ມັນຊິດດ້ານໃດດ້ານໜຶ່ງ. ຖ້າວ່າຕົ້ນຕໍມັນໃຫຍ່ເນາະ ກິ່ງພັນມັນນ້ອຍ ຖ້າວ່າມັນສະເໝີກັນ ຖືວ່າເປັນການດີເນາະ. ຫຼັງຈາກນັ້ນເຮົາກໍມາພັນເທບ ພັນເທບມັນຈະພັນຈະລຸ່ມຂຶ້ນເທິງເນາະ ໂດຍການພັນບໍ່ໃຫ້ນ້ຳເຂົ້າເນາະ. ພາຍຫຼັງພັນ ກະວ່ານ້ຳບໍ່ເຂົ້າແລ້ວເນາະ ເຮົາກໍດຶງຜ້າຢາງຫັ້ນເນາະ ດຶງໃຫ້ມັນເປັນເສັ້ນນ້ອຍໆ ພັນໃຫ້ມັນແໜ້ນເນາະ ເພື່ອບໍ່ໃຫ້ອັນຕົ້ນຕໍມັນຍະອອກມາໄດ້. ໃນການພັນຄັ້ງນີ້ແມ່ນເຮົາພັນຈົ່ງຕາແຕກໄວ້ເນາະ ເພື່ອເຮົາຊິບໍ່ໄດ້ມາປາດຕາອີກເນາະ. ຫຼັງຈາກນັ້ນເຮົາກໍມາຄຸມດ້ວຍຖົງຢາງເນາະ ດີທີ່ສຸດຖ້າມີຖົງ ເປັນຖົງເຈ້ຍເນາະ ຖົງເຈ້ຍທີ່ມັນຈະກັນຄວາມຮ້ອນເນາະ ກັນຄວາມຮ້ອນ ກັນແສງໄດ້ເນາະ. ແຕ່ອັນນີ້ເຮົາບໍ່ມີ ເຮົາໃສ່ຖົງອັນນີ້ຄຸມກໍໄດ້ເນາະ ຫຼືວ່າຜູ້ໃດມີຄວາມສະດວກກໍເອົາຜ້າກັນແສງມາຄຸມອີກ ຫຼືວ່າຖົງດຳມາຄຸມ ຍັງເປັນການດີເນາະ. ພາຍຫຼັງຄຸມນີ້ເຮົາກໍເພື່ອການຄາຍນ້ຳຂອງກິ່ງຍອດພັນດີຫັ້ນເນາະ. ພາຍຫຼັງເຮົາຄຸມແລ້ວ ກໍຖືວ່າເປັນອັນສົມບູນເນາະ. ລໍອີກ 2 ອາທິດ ຫຼືວ່າອາທິດໜຶ່ງມັນກໍແຕກຍອດລະເນາະ. 2 ອາທິດ 3 ອາທິດ ເຮົາກໍສາມາດແກະຖົງຄຸມອອກໄດ້ເນາະ. ຖືວ່າ 4 ອາທິດ ຫຼືວ່າເດືອນໜຶ່ງ ເຮົາຈຶ່ງເອົາອັນຜ້າຢາງທີ່ເຮົາພັນຫັ້ນອອກເນາະ. ຖ້າວ່າເຮົາຢາກໄດ້ເປັນຕົ້ນພັນທີ່ສວຍງາມເນາະ ຫຼືວ່າກິ່ງທີ່ຕົ້ນໜຶ່ງຈະມີສາມສີ່ສາຍພັນ ເຮົາກໍເຮັດໄດ້ເນາະ. ຍົກຕົວຢ່າງຕົ້ນນີ້ເຮົາເຮັດຢູ່ສີ່ກິ່ງເນາະ ກໍສີ່ສາຍພັນ ແລ້ວກໍມີທັງທາບຄ້າງເນາະ ສຽບຄ້າງ ໂດຍໃສ່ສອງຕາ ຫຼືວ່າສອງຍອດ. ລໍອີກ 2 ອາທິດ ເຮົາມາເບິ່ງຜົນງານກັນ ມັນຊິແຕກຍອດປະມານຈັກເປີເຊັນ.